ສະບາຍດີເນາະທຸກຄົນ 2 ນາທີເນາະ ດຽວຈະມາແນະນຳເມັດສີເນາະໃຫ້ເຂົ້າໃຈ. ສຳລັບເມັດສີເນາະ ໃຫ້ເຂົ້າໃຈວ່າເປັນລັດຣີຊາວເນາະ ເບິ່ງປະຫວັດທີ່ອອກແລ້ວກໍຍ້ອນຫຼັງເນາະ. ຖ້າເຮົາເບິ່ງແທ່ງທຽນເນາະ ຫຼາຍໆຄົນກໍຊິບໍ່ຖະໜັດເນາະ ເລີຍວ່າຈະມາອະທິບາຍເມັດສີໃຫ້ທຸກຄົນເຂົ້າໃຈເນາະ. ໃຫ້ເຂົ້າໃຈວ່າເມັດສີນີ້ຈະມີທັງໂທລະສັບ ແລະ ຄອມພິວເຕີໄດ້ເນາະ. ໃຫ້ສັງເກດເບິ່ງແຖວທີໜຶ່ງ ແລ້ວກໍແຖວທີສາມເນາະ ເພາະວ່າແຖວທີໜຶ່ງກັບແຖວທີສາມເປັນແຖວທີ່ເຮົາອອກອໍເດີເນາະ ລໍຖ້າວ່າມັນຊິປິດຊື້ ຫຼື ປິດຂາຍເນາະ. ສຳລັບຮູບແບບເນາະ ຢາກໃຫ້ທຸກຄົນຮູ້ເນາະ ມີສະຫຼັບ ມີຄູ່ ມີປິດຕໍ່ເນື່ອງເນາະ ສະຫຼັບແຖວໜຶ່ງ ສະຫຼັບແຖວສາມເນາະ ປິດຕໍ່ເນື່ອງແຖວໜຶ່ງ ປິດຕໍ່ເນື່ອງແຖວສາມເນາະ. ຢາກໃຫ້ເຂົ້າໃຈເນາະ ເຊັ່ນຕົວຢ່າງ ຖ້າວ່າມັນສະຫຼັບເນາະ ເຮົາກະຖ້າອອກແຕ່ແຖວທີສາມໄດ້ເນາະ ຫຼືວ່າຄູ່ກະຖ້າອອກແຕ່ແຖວທີສາມໄດ້ເນາະ. ຄືຕົວຢ່າງຣີຊາວນີ້ເນາະ ນີ້ ເຮົາສັງເກດເຫັນວ່າມັນສະຫຼັບແມ່ນບໍ່? ສະຫຼັບສີ່ຖັນເນາະ ຢາກບໍ່ຢາກເຮົາກະໄດ້ສີ່ອໍເດີ ພາດໜຶ່ງອໍເດີ ເຮົາກະຍັງມີກຳໄລເນາະ. ຄືຕົວຢ່າງຣີຊາວນີ້ເນາະ ນີ້ ປິດຕໍ່ເນື່ອງເນາະ ເຮົາເຂົ້າໃຈວ່າປິດຕໍ່ເນື່ອງ ເຮົາກະຕາມແຕ່ອໍເດີດຽວເນາະ ຕາມຊື້ ຊື້ ຊື້ ຊື້ເນາະ. ຢ່າງໜ້ອຍເນາະ ເຮົາໄປໝົດ 10 ອໍເດີເນາະ ຢ່າງໜ້ອຍເຮົາກະໄດ້ໄປແປດອໍເດີ ເຮົາພາດແຕ່ສອງອໍເດີນີ້ ເຮົາມີກຳໄລເນາະ. ຕົວຢ່າງເນາະ ປິດຕໍ່ເນື່ອງແຖວເນາະ ເຮົາໄປທ່ຽວຢ່າງດຽວເນາະ ວິນສີ່ ພາດໜຶ່ງເນາະ ເຮົາກະມີກຳໄລ ເຫັນບໍ່? ສຳລັບເມັດສີນີ້ເປັນສິ່ງທີ່ງ່າຍ ແລ້ວກະເປັນສິ່ງທີ່ທຸກຄົນເນາະ ສາມາດເບິ່ງ ແລະ ເຂົ້າໃຈໄດ້ ແລ້ວກະເທຣດໄດ້ເນາະ. ຖ້າເບິ່ງແທ່ງທຽນນີ້ມັນຈະຍາກເນາະ ສຳລັບມືໃໝ່ເນາະ ເພາະວ່າອອດນຳໃຊ້ມາຫຼາຍເທັກນິກລະ ປຽບທຽບລາຄາອີ່ຫຍັງຕ່າງໆເນາະ. ເມັດສີນີ້ກະຍັງໃຊ້ໄດ້ເນາະ ເຖິງປັດຈຸບັນເນາະ ລອງເອົາໄປນຳໃຊ້ເບິ່ງເດີ້.